ຂອບໃຈ. ແລ້ວກະ ເພາະວ່າບ່າວເຈັບກະບໍ່ໄດ້ເຂົ້າໄປຕອບຄອມເມັນ ມີຢູ່ ເປັນຫຍັງຄືບໍ່ຊວນນ້ອງເດີມໄປຫັ້ນນະ ເຂົາກໍເລີຍມາຕອບໃນຄລິບບ່າວຝົນເລີຍ ໂດຍ ແລະໃນຄລິບເຮົາ ເຂົາກໍຊິມາຕອບຄືກັນ. ເປັນຫຍັງຄືບໍ່ຊວນນ້ອງເດີມໄປ? ເວົ້າແດ່ ກຳລັງພັດຢູ່ ບໍ່ໄດ້ຍິນ. ບໍ່ເປັນຫຍັງ ເພາະວ່າເຮົາກໍບໍ່ໄດ້ຕັ້ງໃຈຊິມານີ້ ແຕ່ວ່າບ່າວຕູນກໍໂທມາບອກຫັ້ນນະ ບ່າວເຈັບວ່າງບໍ່? ເພາະວ່າມັນສວຍເດ້ ໄປບໍ່? ກັບບ່າວຕູນລາວຊວນກັບບ່າວຝົນນະ ເຮົາກໍເລີຍວ່າ ເອົ້າ ໄປໃສ? ໄປພານ້ອງບອງໄປທ່ຽວ ແລ້ວກະໄປຊື້ຕູ້ຊັກຜ້າແດ່ນະ ເຮົາກໍເລີຍ ໂອ້ ໂອເຄ ໄປ ແຕ່ວ່າເຮົາບໍ່ມີເງິນ ເຮົາບອກແລ້ວ ເຮົາບໍ່ມີເງິນເດ້ ບ່າວຕູນກໍວ່າບໍ່ເປັນຫຍັງ ໄປເປັນໝູ່ຊື່ໆນະ ເພາະວ່ານ້ຳມັນລົດກະຊິເຕີມເອງກັບບ່າວຝົນ ແຕ່ວ່າໄປເປັນໝູ່ໄດ້ບໍ່? ກໍວ່າໂອເຄ ກໍໄປນຳກັນເລີຍ. ເຮົາກໍບໍ່ໄດ້ຄິດເລີຍກັບນ້ອງເດີມຫັ້ນນະ ເພາະວ່າເຮົາບໍ່ມີເງິນ ເຮົາຍອມຮັບບໍ່ມີເງິນນະ ເພາະວ່າເຮົາກໍບໍ່ໄດ້ຕັ້ງໃຈມາທາງນີ້ ແຕ່ວ່າໃນເມື່ອບ່າວຕູນຊວນໄປຫັ້ນນະ ເຮົາກໍໄປຟຣີແດ່ ແລ້ວໄປທ່ຽວຟຣີພີ່ນ້ອງ. ໂອເຄເນາະ ຕັດພາບມາທີ່ບ່າວຝົນ ແລ້ວກໍທີມງານ ທັງບ່າວເຈັບ ບ່າວຕູນ ແລ້ວກໍນ້ອງບອງ. ຕອນນີ້ເຮົາກໍຖືວ່າບໍ່ໄດ້ເມືອບ້ານເນາະ ຫາບ່ອນພັກບ່ອນເຊົາ ຫາບ່ອນພັກບ່ອນເຊົາ ແລ້ວກໍທີ່ຮຽບຮ້ອຍ ແລ້ວກໍຕອນນີ້ກໍທາງທີມງານເຮົາກໍໄດ້ມາອອກຮັບປະທານອາຫານ ຫຼືວ່າກິນເຂົ້າເນາະ. ເອົາ ກ່ອນອື່ນໝົດກໍກາບທັກທາຍສະບາຍດີເດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ບໍ່ວ່າຢູ່ໃນ ແລະກໍຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຝົນລາວໃຕ້ເນາະພີ່ນ້ອງ. ຖືວ່າຕອນນີ້ຕຳກໍມາຮອດແລ້ວ ທາງນ້ອງບອງ ແລ້ວກໍບ່າວຕູນ ບ່າວເຈັບ ສະບາຍດີເດີ ສະບາຍດີ ສະບາຍດີເດີ. ໄປພີ່ນ້ອງ ໄປເບິ່ງວ່າອາຫານມື້ນີ້ມີຫຍັງແດ່. ທາງທີມງານເຮົາໄດ້ສັ່ງອີ່ຫຍັງແດ່. ເອົາ ເບິ່ງ ບ່າວເຈັບ. ປາ ບ່າວຕູນກັບນ້ອງບອງ ມາກິນກຸ້ງ. ຮະ? ລາວມາກິນກຸ້ງ ກິນກຸ້ງ ນີ້ແຫຼະກຸ້ງ ກິນ ບາດນີ້ ຫຶ ຄິດວ່າເສັ້ນຜົມນີ້ ບໍ່ແມ່ນເນາະ ບໍ່ແມ່ນ. ເອົາ ມາເດີ ມາເດີພີ່ນ້ອງເອີຍ ມາ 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 ກິນເຂົ້າ ກໍກິນແບບນີ້ແບບມັນຮ້ອນ ແລ້ວກໍເຈັບຫົວ. ກິນແຕ່ຕຳ ກິນແຕ່ຕຳເບິດເລີຍ ເຜັດຕຳເລີຍມື້ນີ້. ປາ ບັນຍາກາດຢູ່ຮ້ານກໍແໜ້ນເນາະ ຄົນຫຼາຍ. ເອົາບໍ່ຖ່າຍກໍໄດ້ທັງນັ້ນ ທີ່ມີຄວາມລັບເປີດເຜີຍ ໄປກັບກິກນະເນາະ ຢູ່ເມືອງໄກບ້ານໄກ. ເອີ ສະແດງວ່າຂ້ອຍມີ FC ແລ້ວ yes. ຈະມີ FC ເຫັນເນາະ. ໂອ້ ຂ້ອຍກໍກິນໄດ້ຢູ່ໃນຫັ້ນເດ້ ຄືບໍ່ເຫັນແດ່ເພິ່ນວ່າ. ບໍ່ ຄັນຖ່າຍນີ້ຢ້ານມີກິກໄປດ້ວຍກັນນະ ຢ້ານວ່າມີເມຍຢູ່ ຫຼືວ່າມີເມຍຢູ່ແຂວງເຊກອງ ມັນມາຢູ່ນີ້ ແລ້ວກໍພາຜູ້ສາວໄປ ເຂົາຊິເຫັນນະ. ມາ ບ່າວຝົນ ມາ. ເອົາ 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 ມາເດີ FC ເບິດທຸກຄົນນະ. ພໍແລ້ວນະ ນ້ອງບອງ. ເຮີ້ຍ ເສຍດາຍ ເສຍດາຍ. ປ້ອນຕິບ່າວຕູນ. ເອີ ເດີ ເດີ ບໍ່ງາມເດ້ ຍັງຫຼາຍຢູ່. ບ່າວເຈັບກະນີ້ແຫຼະ ໃຊ້ພະນັກງານບໍ່ມາເນາະ ກໍຕິດສູນນຳເພິ່ນນະ. ຈັກໜ້ອຍເພິ່ນມາກໍເອີ້ນ. ຮ້ອນເນາະ. ໂດຍ ຮ້ອນເດ້ ບໍ່ຮູ້ວ່າຈັກອົງສາ ບໍ່ຊິເຂົ້າໄປເບິ່ງ. ກາງຄືນມັນ 10 ປາຍເນາະ 20 ປາຍພຸ້ນດອກ. ຮ້ອນເອົາ ຕົວນີ້ມັນ ເອົາເດີ ໄຊພົນ ເອົາເດີ. ມາເດີພີ່ນ້ອງ ກິນເຂົ້າ. ມາເດີ ມາເດີ. ເຜັດບໍ່? ເຜັດເດີ. ເດີ ພະນັກງານ. ເນາະ ນ້ອງເອີຍ ເຈັບ ຜູ້ບ່າວ ເຫັນໄໝ ທິດຊູແນ່ດ້ວຍ ຮະ ແພ້ເດ້ ບໍ່ມີບໍ່? ແພ້ ປົກກະຕິມັນແພ້ບໍ່ ຢູ່ນີ້. ຄັກຫຼາຍ ຄັກຫຼາຍ ຄັກບໍ່? ອ້າປາກ ໂອ້ ເບິ່ງໃຫ້ນ້ອງບອງອີກກິນ. ຕ້ອງໃຫ້ບ່າວຕູນປ້ອນ. ເອົານະ ເຫັນຫຼາຍຄລິບແລ້ວຄອມເມັນໃຫ້ບ່າວຕູນປ້ອນ ຫຼາຍຄລິບແລ້ວ. ມາ ຍົວ ໆ ໄດ້ບໍ່? ແຊບບໍ່? ເຫັນຫຼາຍຄລິບແລ້ວ ຄອມເມັນໃຫ້ບ່າວຕູນປ້ອນ. ດຽວ ໃຈເດີ ໃຈເດີ ໃຈເດີ. ໂດຍ ແລ້ວກະ ເພາະວ່າບ່າວເຈັບກະບໍ່ໄດ້ເຂົ້າໄປຕອບຄອມເມັນ ມີຢູ່ເປັນຫຍັງຄືບໍ່ຊວນນ້ອງເດີມໄປ ຫັ້ນນະ ເຂົາກໍເລີຍມາຕອບໃນຄລິບບ່າວຝົນເລີຍ ໂດຍ ແລະໃນຄລິບເຮົາ ເຂົາກໍຊິມາຕອບຄືກັນ ເປັນຫຍັງຄືບໍ່ຊວນນ້ອງເດີມໄປ? ຂໍເວົ້າແດ່ ກຳລັງພັດຢູ່ ບໍ່ໄດ້ຍິນ. ບໍ່ເປັນຫຍັງ ເພາະວ່າເຮົາກໍບໍ່ໄດ້ຕັ້ງໃຈຊິມານີ້ ແຕ່ວ່າບ່າວຕູນກໍໂທມາບອກຫັ້ນນະ ບ່າວເຈັບວ່າງບໍ່? ເພາະວ່າມັນສວຍເດ້ ໄປບໍ່? ກັບບ່າວຕູນລາວຊວນກັບບ່າວຝົນນະ ເຮົາກໍເລີຍວ່າ ເອົ້າ ໄປໃສ? ໄປພານ້ອງບອງໄປທ່ຽວ ແລ້ວກະໄປຊື້ຕູ້ຊັກຜ້າແດ່ນະ ເຮົາກໍເລີຍ ໂອ້ ໂອເຄ ໄປ ແຕ່ວ່າເຮົາບໍ່ມີເງິນ ເຮົາບອກແລ້ວ ເຮົາບໍ່ມີເງິນເດ້ ບ່າວຕູນກໍວ່າບໍ່ເປັນຫຍັງ ໄປເປັນໝູ່ຊື່ໆນະ ເພາະວ່ານ້ຳມັນລົດກໍຊິເຕີມເອງກັບບ່າວຝົນ ແຕ່ວ່າໄປເປັນໝູ່ໄດ້ບໍ່? ກໍວ່າໂອເຄ ກໍໄປນຳກັນເລີຍ ເຮົາກໍບໍ່ໄດ້ຄິດເລີຍກັບນ້ອງເດີມຫັ້ນນະ ເພາະວ່າເຮົາບໍ່ມີເງິນ ເຮົາຍອມຮັບບໍ່ມີເງິນນະ ເພາະວ່າເຮົາກໍບໍ່ໄດ້ຕັ້ງໃຈມາທາງນີ້ ແຕ່ວ່າໃນເມື່ອບ່າວຕູນຊວນໄປຫັ້ນນະ ເຮົາກໍໄປຟຣີແດ່ ແລ້ວໄປທ່ຽວຟຣີພີ່ນ້ອງ ໄປ ປະມານນັ້ນ ພີ່ນ້ອງ ກໍເລີຍບໍ່ໄດ້ຊວນນ້ອງເດີມໄປ ປະມານນັ້ນແຫຼະພີ່ນ້ອງ ຄືວ່າເຫດຜົນ ໄດ້ ຂໍໂທດຫຼາຍໆ ພີ່ນ້ອງ ຂອງເຮົາເນາະ ຢ້ານ FC ເຂົ້າໃຈຜິດ ປະມານນັ້ນ ເອົາ ຂໍໂທດ ຢ້ານວ່າບໍ່ໄດ້ຊີ້ແຈງໃຫ້ FC ເພາະວ່າບ່າວຕູນກໍບໍ່ໄດ້ນັດເຮົາເດ້ ແຕ່ມື້ວານ ແມ່ນໆ ເພາະວ່າເຮົາໄປສວຍໄດ້ປະມານ 10 ໂມງ 11 ໂມງ ຄັນມາແຕ່ເຊົ້າໄດ້ກັບຢູ່ ຄັນມາແຕ່ເຊົ້າໄດ້ກັບ ໄປຊິຮອດນີ້ກໍ 1 ໂມງລະ ແມ່ນ 1 ໂມງ ແມ່ນບໍ່? ຫຼືວ່າຕົວະ ຫຼືວ່າຕົວະ? ແມ່ນ. ອ້າວ ຕົວະບໍ່? ບໍ່. ນ້ອງບອງມາສຳຜັດອາກາດເນາະ ອາກາດຮ້ອນ. ຈັກເທື່ອ? ຈັກເທື່ອລະ? ອັນນີ້ບໍ່? ອັນນີ້ ອັນນີ້ເທື່ອດຽວ. ເປັນເທື່ອສຸດທ້າຍ ຫຼືວ່າຢາກມາອີກ? ຖ້າມີໂອກາດ ຍັງ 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 ເອົາ ວ່າ ຖ້າຍັງມີຄົນພາໄປກໍຢາກມາອີກ. ໃຜຄົນ ຄົນລະໃຜແຫຼະ? ຜູ້ໃດແຫຼະ? ຕູນນະ ອ້າຍ ທີມງານນີ້ແຫຼະ. ບໍ່ ບໍ່ ຕູນບໍ່ພາໄປແລ້ວ ເຮົາແຮງບໍ່ແລ້ວ ເກະກະ ໄປຢາກໄປນັ່ງເບິ່ງ. ແມ່ນໆ ຕັ້ງປີ້ງມຶກເນາະ. ໂດຍ ຂອບໃຈຫຼາຍໆ. ປີ້ງມຶກກຳລັງມາຮອດເນາະ. ບ່າວເຈັບຈົນອີ່ມເລີຍ ມາຮອດ. ຍັງ ໂອ້ ຍັງໆ. ກິນຈັ່ງໃດນີ້? ຕັດ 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 ຕັດອອກເລີຍ. ແມ່ນ ຈັບເລີຍ. ມີບ່ວງຫັ້ນບໍ່? ບໍ່ ບໍ່ ແບບນີ້ ຕັດຈັ່ງຊີ້ເລີຍນີ້. ແລ້ວກໍຈ້ຳ ຈ້ຳແລ້ວກໍອ້າປາກ ເອົາດ້ວຍມືເລີຍເດ້. ໂດຍ ໂດຍ ໂດຍ. ທຳມະຊາດເລີຍພີ່ນ້ອງ. ແມ່ນ ນີ້ກິນແບບບ້ານນອກບ້ານໆນີ້. ມັນ ແຈ່ວຂີງ ແຈ່ວຂີງ. ແຊບບໍ່ ບໍ່ເຈັບ? ປາໝຶກບໍ່? ຮູ້ສຶກວ່າຂົມນະ ເຮົາກິນນີ້ນຳ ເຈົ້າຮູ້ສຶກແນວໃດ? ເພາະວ່າເຮົາກິນຢາ. ບໍ່ແມ່ນວ່າຂົມ ມັນເຢັນເດ້. ບໍ່ ບໍ່ ຂົມປາກເຮົາ. ແມ່ນບໍ່? ກິນຫຍັງບໍ່ແຊບເລີຍ. ເດີພີ່ນ້ອງ ກິນຕໍ່ອີກ ດຽວພວກຄົນກໍຊິຖ່າຍອີກເທື່ອໜຶ່ງໃຫ້ເບິ່ງເນາະ. ໂອ້ ບໍ່ເຈັບຊື້ຊອຍບໍ່? ຊອຍເນາະ ຊອຍເນາະ. ເປັນເງິນເຮົາ ສະແກນໄດ້ບໍ່? ເອົາ ຕ້ອງສະແກນນະ. ຮະ? ບໍ່ມີເລີຍ. ມີບໍ່? ມີ QR ບໍ່ ບໍ່ ຢ່າ ຢ່າ ດຽວ ເພາະວ່າເຮົາຊື້ຊອຍ ມີ ມີ ເຈົ້າຊອຍນ້ອງບໍ່? ເຈົ້າຊອຍນ້ອງ ກໍຊອຍເຈົ້າ ເອົາ. ທາງບ່າວເຈັບ ບ່າວຕູນເພິ່ນອຸດໜູນນ້ອງ. ມາກິນເລີຍ. ກິນກັບຕຳກໍເຂົ້າກັນເນາະ. ເຮົາເວົ້າຄວາມຈິງນະ ເຮົາກິນນີ້ເຮົາບໍ່ຮູ້ສຶກອີ່ຫຍັງເລີຍ ເພາະວ່າປາກເຮົາຂົມ. ຂົມບໍ່? ກິນຢາ ເຮົາບໍ່ຮູ້ສຶກອີ່ຫຍັງ ຈັກແຊບຈັກບໍ່. ໄປ ກິນຕໍ່. ທາງທີມງານເຮົາກໍຈະກິນເຂົ້າຮຽບຮ້ອຍເນາະ. ທາງບ່າວເຈັບເພິ່ນກໍໄດ້ອອກຊອຍ ຫຼືວ່າບ່າວເຈັບເປັນຜູ້ຈ່າຍເນາະ. ອີ່ມແລ້ວບໍ່? ບໍ່ ນ້ອງມອງ? ອີ່ມແລ້ວ. ທາງນີ້ເດ້? ຮຽບຮ້ອຍ. ຮຽບຮ້ອຍແລ້ວເນາະ. ມີແຕ່ວ່າທາງທີມງານເຮົາກະຊິໄປຫາອາບນ້ຳອາບໃນ ແລ້ວກະນອນພັກຜ່ອນ ເພາະວ່າມື້ອື່ນກະຊິໄດ້ເດີນທາງກັບບ້ານເນາະ ແຕ່ເຊົ້າໆພຸ້ນແຫຼະ. ບໍ່ໄດ້ກັບ ໄປທ່ຽວໜ້ອຍໜຶ່ງ. ອັນແລກກັບເມືອທາງບ້ານເຮົາ ໄປທ່ຽວ ແວ່ທ່ຽວຢູ່ຫັ້ນ. ຄັນວ່າບໍ່ເກີດເລື່ອງແນວນີ້ແນວນັ້ນບໍ່ ຢ້ານວ່າສຸກເສີນ ເຈັບໄຂ້ໄດ້ປ່ວຍເນາະ ກໍວ່າກັນ. ເອົາ ເປັນຈັ່ງໃດກໍມີແຕ່ວ່າບ່າວຝົນຊິອັບເດດຮອດຫ້ອງທີ່ວ່າທາງທີມງານເຮົາພັກມື້ແລງເນາະພີ່ນ້ອງ. ເປັນຈັ່ງໃດກໍໄປເບິ່ງໄປຊົມນຳກັນຕໍ່ເນາະ ບັນຍາກາດເນາະ ຕອນຄ່ຳ ບັນຍາກາດຕອນຄ່ຳຢູ່ທີ່ເມືອງປາກເຊ. ທາງທີມງານເຮົາກໍຊິໄດ້ເດີນທາງກັບຫ້ອງກັບຫໍແລ້ວ. ມີແຕ່ວ່າໄປເບິ່ງໄປຕິດຕາມຊົມບັນຍາກາດບ້ານເມືອງເພິ່ນເປັນແນວໃດ ເພາະວ່າທາງທີມງານເຮົາກໍຖືວ່າຄືນແລກເນາະ ທີ່ວ່າໄດ້ມາແບບເປັນທີມແນວນີ້ ແລ້ວກໍມາພັກມາເຊົ່າຫ້ອງຢູ່. ເປັນຈັ່ງໃດບ່າວຝົນກໍຊິຖ່າຍໃຫ້ເບິ່ງໃຫ້ຊົມນຳກັນ. ລົດກໍຍັງຫຼາຍຢູ່ຕອນນີ້ ຖືວ່າແຕກຕ່າງຈາກທາງບ້ານເຮົາ. ທາງໜ້ານີ້ຈະເປັນສະໜາມຟຸດບອນ ທາງໜ້າຂອງນີ້ແຫຼະ ທາງທີ່ບ່າວຝົນໄດ້ຖ່າຍ ຫຼືວ່າທາງຂ້າງນີ້ຈະເປັນຮ້ານທີ່ທາງທີມງານເຮົາໄດ້ໄປກິນໃນຄ່ຳຄືນນີ້ເນາະພີ່ນ້ອງ. ເປັນຈັ່ງໃດກໍທາງທີມງານເຮົາກໍກຳລັງຍ່າງກັບຫ້ອງ ອາບນ້ຳອາບໃນ ແລ້ວກໍຊິເຮັດຫຍັງຕໍ່ ກໍມີແຕ່ວ່າໄປເບິ່ງໄປຊົມນຳກັນ ຈັກໜ້ອຍ ຫຼືວ່າຊິອາບນ້ຳແລ້ວກໍຊິນອນ ກໍວ່າກັນໄປ. ສະໜາມກິລາ ສະໜາມບໍ່ນີ້? ແມ່ນ. ໂອ້ ສະໜາມກິລາແຂວງຈຳປາສັກ. ສັກ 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 ຈຳປາສັກ ສັກ ສັກ. ໂຮງແຮມຈຳປາຣີຊິເດັນ. ປິດຄລິບກ່ອນ. ຮ້ອນຫ້ອງ ກະແຈນຳນ້ອງບອງ ນ້ອງບອງ. ນີ້ຫ້ອງນີ້ ບ້ານ 22 ຫ້ອງນ້ອງບອງ ນີ້ຫ້ອງບໍ່ຕູນ ນີ້ຫ້ອງເຮົານະ. ໃສ່ກະແຈເດີ AC CKA CE. ນີ້ຫ້ອງເຮົາບໍ່ຕຸ ນີ້ຫ້ອງນ້ອງບອງ. ເຢັນ ເຢັນ ເຫັນບໍ່ ເປີດໄວ້ນະ. ໂອ້ ເຢັນສະບາຍຊາວນາ. ມາອີກເທື່ອໜຶ່ງພີ່ນ້ອງ ຕອນນີ້ບ່າວຝົນກໍຢູ່ໃນຫ້ອງນີ້ແຫຼະ ທາງບ່າວຕູນກັບບ່າວເຈັບເພິ່ນກໍອາບນ້ຳ ແລ້ວກໍທາງນາງບອງເພິ່ນກໍອາບນ້ຳຢູ່ຫ້ອງເພິ່ນເອງເນາະພີ່ນ້ອງ. ເພາະວ່າສາມຄົນເຮົານອນຫ້ອງໜຶ່ງ ແລ້ວກໍນ້ອງບອງເພິ່ນນອນຫ້ອງໜຶ່ງ. ແລ້ວກໍບ່າວຝົນກໍຊິມາຕອບປະເດັນເນາະ ທີ່ວ່າຄລິບຂອງບ່າວເຈັບບໍ ບ່າວຝົນໄປອ່ານຄອມເມັນ ແລ້ວກໍມັນມີຢູ່ສອງປະເດັນຫຼັກໆ ອັນທີໜຶ່ງກໍຄືນ້ອງເດີມເນາະ ບ່າວຝົນກໍໄດ້ອ່ານເບິ່ງຄອມເມັນນັ້ນ ຫຼາຍຄອມເມັນວ່າ ບ່າວເຈັບເປັນຫຍັງຄືບໍ່ພານ້ອງເດີມມານຳ ເພິ່ນວ່າ ເປັນຫຍັງຄືບໍ່ພານ້ອງເດີມໄປນຳຫັ້ນນະ ບ່າວຕູນຄືພານ້ອງບອງໄປຫັ້ນນະ ແຕ່ວ່າບ່າວເຈັບບໍ່ພານ້ອງເດີມໄປ. ບ່າວຝົນກໍຊິມາຕອບປະເດັນທີໜຶ່ງກ່ອນ ຄືປະເດັນເປັນຫຍັງບ່າວເຈັບຄືບໍ່ພານ້ອງເດີມໄປເນາະ. ບ່າວຝົນກໍຊິເລົ່າແຕ່ຕົ້ນພຸ້ນລະ ເພາະວ່າເຮົາມານີ້ຄືເຮົາມາຊື້ເຄື່ອງບໍ ຫຼືພານ້ອງບອງມາຫຼິ້ນ ທາງບ່າວຝົນ ແລ້ວກໍບ່າວເຈັບກໍບໍ່ຮູ້ວ່າຊິໄດ້ມາເນາະ ເພາະວ່າບ່າວຕູນກໍເພິ່ນກໍໄດ້ໂທຫາຕອນ 10 ໂມງນີ້ແຫຼະ ສວຍໆນີ້ແຫຼະ ປະມານ 10 ໂມງ 10 ໂມງແລງ 10 ໂມງເຊົ້າໆນີ້ແຫຼະ ປະມານ 10 ໂມງນີ້ແຫຼະ. ລາວວ່າ ບ່າວຝົນວ່າງບໍ່ ເພິ່ນວ່າ ທາງບ່າວຕູນເພິ່ນຖາມຫາແດ່ ເພິ່ນວ່າໃຫ້ພາໄປອັນນີ້ກ່ອນຄາວໜຶ່ງ ແຕ່ວ່າເພິ່ນກໍບໍ່ໄດ້ເວົ້າໄປໃສຫັ້ນນະ ພາໄປວຽກແດ່ ລາວວ່າ. ບ່າວຝົນກໍວ່າ ເອີ ວ່າງບັດນີ້ ວ່າງແລ້ວກໍບ່າວຝົນກໍໄດ້ອອກເດີນທາງໄປຮັບທາງບ່າວຕູນເລີຍເນາະ. ພໍດີຮອດບ້ານບ່າວຕູນກໍປະມານ 11 ໂມງນີ້ແຫຼະ ຮອດບ້ານບ່າວຕູນ ບ່າວຝົນກໍໄດ້ເປີດຄລິບຢູ່ຕອນນັ້ນ ແລ້ວກໍໄດ້ເອົາລົງຢູທູບ ມີແຕ່ວ່າໄປເບິ່ງຄລິບກ່ອນໆເນາະ ຄລິບຂອງບ່າວຝົນ ນັບຕັ້ງແຕ່ເດີນທາງມາແຕ່ພຸ້ນແຫຼະ ແຕ່ບ້ານຈົນມາຮອດນີ້ແຫຼະ ປາກເຊເນາະພີ່ນ້ອງ. ມີແຕ່ວ່າໄປເບິ່ງຄລິບຕົ້ນໆຕອນນັ້ນແຫຼະ. ບ່າວຝົນກໍຖາມບາດນີ້ ບ່າວຕູນ ຊິໃຫ້ບ່າວຝົນພາໄປໃສແດ່? ເພິ່ນກໍວ່າ ເອີ ເມືອເຊ ລາວວ່າ ເມືອວຽກ. ບ່າວຝົນກໍບໍ່ຮູ້ວ່າມີວຽກຫຍັງເນາະ ແລ້ວກໍ ເອົ້າ ເມືອກໍເມືອ ບ່າວຝົນວ່າ. ທາງບ່າວຕູນກໍຂຶ້ນລົດ ແລ້ວກໍໃຫ້ໄປຮັບບ່າວເຈັບ. ບ່າວຝົນກໍບໍ່ຮູ້ທຳອິດວ່າບ່າວເຈັບຊິມານຳຫັ້ນນະ ແຕ່ວ່າເພິ່ນໄດ້ປະສານແລ້ວ ທາງກັບບ່າວເຈັບຫັ້ນນະ ປະສານຕອນນັ້ນຫັ້ນແຫຼະ ຕອນທີ່ວ່າ 10 ໂມງ 11 ໂມງ ທາງບ່າວຕູນເພິ່ນໄດ້ແຊັດຫາບ່າວເຈັບ ລາວວ່າໄປບໍ່ ໄປຫຼິ້ນ ຫຼືວ່າໄປໃສນີ້ແຫຼະ ບ່າວຝົນກໍບໍ່ຮູ້ນະ. ແຕ່ວ່າບ່າວຝົນກໍບໍ່ຮູ້ວ່າບ່າວເຈັບຊິມານຳ ແຕ່ວ່າຍິນບ່າວຕູນວ່າໄປຮັບບ່າວເຈັບ ເອີ ບ່າວຝົນກໍໄປຮັບມັນ ໄປຮັບບ່າວເຈັບປຶບ ແລ້ວກໍຖືວ່າບໍ່ທັນແຫຼະ ບໍ່ໄດ້ກຽມຫັ້ນນະ. ບ່າວເຈັບກັບບ່າວຝົນນີ້ຖືວ່າບໍ່ໄດ້ກຽມນະ ກໍມີຮັບບ່າວເຈັບປັບ ແລ້ວກໍໄປຮັບເອົານ້ອງບອງ ນ້ອງບອງ ແລ້ວກໍເດີນທາງໄປ. ບາດນີ້ຮອດ ເດີນທາງໄປກໍປະມານຢູ່ 1 ໂມງນີ້ແຫຼະ 1 ໂມງປະມານນີ້ແຫຼະ. ຮອດນີ້ກໍ 2 ໂມງ ບ່າຍ 2 ປະມານນີ້ແຫຼະ 2 ໂມງເນາະ ທາງເຮົາເອີ້ນ ແຕ່ວ່າໄທເພິ່ນບໍ່ຮູ້ວ່າ ໜ້າຈະແມ່ນ 2 ໂມງຄືກັນ. ແລ້ວກໍປະເດັນທີສອງກໍຄື ທີ່ວ່ານ້ອງບອງ ແລ້ວກໍທີມງານເຮົາໄດ້ຂຶ້ນບັນໄດ ບັນໄດເລື່ອນເນາະ ຮອດເດ້ ແອກໍບໍ່ໄດ້ ບັນໄດເລື່ອນ. ດຽວບ່າວຝົນເປີດປະຕູກ່ອນ. ມາຕໍ່ອີກເນາະ ປະເດັນທີສອງເນາະ ທີ່ວ່າທາງນ້ອງບອງເພິ່ນຈະຂຶ້ນບັນໄດເລື່ອນນີ້ແຫຼະ ແຕ່ວ່າຂຶ້ນບໍ່ໄດ້ ເພິ່ນຢ້ານ ເພິ່ນວ່າ ເພາະວ່າເປັນຄັ້ງແລກຂອງນ້ອງບອງເນາະ. ກໍບໍ່ຕິດອກພີ່ນ້ອງ ເພາະວ່ານ້ອງບອງເພິ່ນກໍບໍ່ເຄີຍ ຄືຮູ້ຫັ້ນແຫຼະ ຄືເບິ່ງໃນຄລິບຫັ້ນແຫຼະ ທີ່ວ່ານ້ອງບອງບໍ່ເຄີຍເຂົ້າໃນເມືອງຈັກເທື່ອ ເພິ່ນວ່າ ບໍ່ເຄີຍແບບອອກມາເປີດຫູເປີດຕາ. ແຕ່ວ່ານີ້ ມື້ນີ້ເປັນມື້ທີ່ວ່າໂຊກດີຂອງນ້ອງບອງກໍວ່າໄດ້ເນາະ ທີ່ວ່າທາງບ່າວຕູນເພິ່ນກະ ໄດ້ຊວນທາງນ້ອງເພິ່ນມາເນາະ ຫຼືວ່າໄປຫຼິ້ນໄປທ່ຽວນີ້ແຫຼະ ແລ້ວກໍມາຊື້ເຄື່ອງ. ດຽວບ່າວຝົນກໍຊິເຂົ້າເລື່ອງຕໍ່ເນາະ ເລື່ອງທີ່ນ້ອງບອງຈະຂຶ້ນຂັ້ນໄດ ຫຼືວ່າບັນໄດເລື່ອນນີ້ແຫຼະ ແຕ່ວ່ານ້ອງເພິ່ນຈະຂຶ້ນ ແຕ່ຂຶ້ນບໍ່ໄດ້ເນາະ ເພາະວ່ານ້ອງຢ້ານ ນ້ອງຢ້ານ. ແລ້ວກະພໍດີບັດນີ້ບ່າວຕູນສາທິດກ່ອນ ບ່າວຕູນຂຶ້ນກ່ອນ ແລ້ວກະບ່າວຝົນຢູ່ຫຼັງນ້ອງບອງບັດນີ້. ພໍດີນ້ອງບອງຊິຕົກບໍ່ ໃນຂະນະນັ້ນບ່າວຝົນກໍບໍ່ຈື່ປານໃດ ເພາະວ່າເຮົາບໍ່ໄດ້ຕັ້ງໃຈຫັ້ນນະ. ບ່າວຝົນກໍປະຄອງນ້ອງບອງນີ້ແຫຼະ ປະມານນີ້ແຫຼະ. ແລ້ວກໍເຫັນຄອມເມັນລາວວ່າ ບ່າວຕູນຄືບໍ່ໃສ່ໃຈນ້ອງບອງ ບໍ່ຄືບ່າວຝົນ ນີ້ໆນັ້ນໆ. ມັນເປັນເຫດການທີ່ວ່າ ເຫດການແນວໃດເອີ້ນ ເຫດການສຸດວິໄສ ເພາະເຮົາບໍ່ໄດ້ຕັ້ງໃຈຫັ້ນນະ. ບ່າວຕູນກໍສາທິດຫັ້ນນະ ຄັນບ່າວຕູນຊິຂຶ້ນແລ້ວ ບ່າວຕູນຂຶ້ນໄປກ່ອນນະ ຄັນບ່າວຕູນດຶງນ້ອງບອງ ນ້ອງບອງອາດຈະລົ້ມ ຫຼືວ່າເກີດອຸບັດຕິເຫດກໍໄດ້ເນາະພີ່ນ້ອງ. ພໍດີບ່າວຝົນກໍປະຄອງນ້ອງຊື່ນະ ວ່າແນວນີ້ແນວນັ້ນຫັ້ນນະ ວິທີຂຶ້ນ ເພິ່ນກໍເລີຍຂຶ້ນມາໄດ້ເນາະ. ເພາະວ່າ FC ກໍຄອມເມັນ ບ່າວຝົນກໍເຫັນຢູ່ FC ຄອມເມັນທາງຊ່ອງຂອງບ່າວເຈັບເນາະ ບ່າວຝົນກໍເລີຍມາແຈ້ງ ຫຼືວ່າມາອະທິບາຍໃຫ້ຮູ້ໃຫ້ເຂົ້າໃຈກັນເນາະພີ່ນ້ອງ ວ່າເປັນການດີຄືກັນ. ເອົາ ເປັນຈັ່ງໃດ ບ່າວຝົນກໍບໍ່ເວົ້າຫຼາຍເນາະ ບ່າວຝົນກໍຊິຂໍຈົບຄລິບ ເພາະວ່າຊິອາບນ້ຳກ່ອນ ຕອນນີ້ກໍຮ້ອນອອກຮ້ອນເບິດໂຕແລ້ວ 20 ປາຍອົງສາບໍ່ ຕອນເວັນນີ້ກໍປະມານຢູ່ 40 30 ປາຍນີ້ແຫຼະ ຄວາມມັນຮ້ອນ 40 ອົງສານີ້ແຫຼະ ຢູ່ນະຄອນປາກເຊເຮົາ. ເອົາ ກ່ອນອື່ນໝົດ ບ່າວຝົນກໍຂອບອົກຂອບໃຈຜູ້ໃຫຍ່ໃຈບຸນ FC ທຸກທ່ານ ທີ່ວ່າເຂົ້າມາເບິ່ງມາຊົມມາຕິດຕາມຄລິບຂອງບ່າວຝົນ ແລະກໍທີມງານສາຍບຸນລາວໃຕ້ແຕ່ຕົ້ນຈົນຈົບ. ບ່າວຝົນກໍຂໍອວຍພອນໃຫ້ແມ່ໆ ແລະກໍຜູ້ໃຫຍ່ໃຈບຸນ FC ທຸກທ່ານ ຈົ່ງມີແຕ່ຄວາມສຸກຄວາມຈະເລີນ, ຄວາມເຈັບບໍ່ໃຫ້ໄດ້, ຄວາມໄຂ້ບໍ່ໃຫ້ມີ, ໃຫ້ລ່ຳໃຫ້ລວຍ, ປາດຖະໜາສິ່ງໃດລະຂໍໃຫ້ໄດ້ສິ່ງນັ້ນ ສົມດັ່ງປາດຖະໜາ, ໄປໃສມາໃສກະໃຫ້ຮອດຈອດໃຫ້ເຖິງ, ໃຫ້ອາຍຸໝັ້ນຂວັນຍືນເດີ ສາທຸ. ເອົ້າ ບ່າວຝົນກະຊິຂໍຈົບຄລິບພຽງເທົ່ານີ້ເນາະ, ພໍ້ກັນຄລິບຕໍ່ໄປ ບໍ່ວ່າຈະເປັນຕໍ່ ບ່າວຝົນປິດຄລິບແລ້ວ ບ່າວຕູນເພິ່ນກະຊິຕໍ່ ຫຼືວ່າຊິອັບເດດ ກະໄປເບິ່ງທາງຊ່ອງຂອງບ່າວຕູນ ຫຼືວ່າບ່າວເຈັບເນາະພີ່ນ້ອງ. ພໍ້ກັນຄລິບໜ້າ, ສຳລັບຄລິບນີ້ບ່າວຝົນຂໍກ່າວຄຳວ່າສະບາຍດີເດີ ບາຍບາຍ.